ຮູ້ບໍ່ວ່າຄົນທີ່ສະຫຼາດທີ່ສຸດໃນໂລກ ບໍ່ແມ່ນຄົນທີ່ຮູ້ທຸກຢ່າງ, ແຕ່ແມ່ນຄົນທີ່ກ້າປ່ຽນຄວາມຄິດຂອງຕົນເອງ. ສະບາຍດີ, ມື້ນີ້ຫາມາເລົ່າຈະພາບັນດາທ່ານມາສະຫຼຸບໜັງສືດັງລະດັບໂລກ ຄື Think Again ຄິດແລ້ວຄິດອີກ ທີ່ແມ້ແຕ່ບິວ ເກດກໍຍັງບອກວ່າຕ້ອງອ່ານ. ມາເບິ່ງສາມຂໍ້ຄິດຈະປ່ຽນຊີວິດຂອງເຮົາໄປຕະຫຼອດການ. ຂໍ້ທີໜຶ່ງ, ຈົ່ງຄິດຄືກັບເຮົາເປັນນັກວິທະຍາສາດ. ຖ້າເວລາຖຽງກັນ, ເຮົາມັກຈະໄປຍຶດຕິດວ່າເຮົານີ້ຖືກສະເໝີ, ແຕ່ຄົນເກັ່ງແທ້ເຂົາຈະບໍ່ຍຶດຕິດ, ຈະບໍ່ມີອີໂກ້ ແລະ ພ້ອມທີ່ຈະຄິດປ່ຽນຄວາມຄິດທັນທີ ຖ້າມີຫຼັກຖານທີ່ດີກວ່າມາພິສູດ. ຂໍ້ຄິດທີສອງ, ລະວັງຍອດເຂົາແຫ່ງຄວາມໂງ່. ຄົນທີ່ຫາກໍຮຽນຮູ້ມາ, ຮຽນຮູ້ຫຍັງມາໃໝ່ໆ, ເຄື່ອງກຳລັງຮ້ອນ, ຈະໝັ້ນໃຈຫຼາຍເນາະ, ຈົນຄິດວ່າຕົນເອງນີ້ເກັ່ງທີ່ສຸດແລ້ວ. ແຕ່ຄົນທີ່ເກັ່ງແທ້ໆ ເຂົາຈະຍິ່ງຖ່ອມຕົວ, ເພາະວ່າເຂົາຮູ້ວ່າຍັງມີອີກຫຼາຍຢ່າງໃນໂລກໃບນີ້ທີ່ເຂົາຍັງບໍ່ທັນຮູ້. ຂໍ້ຄິດທີສາມ, ທັກສະທີ່ສຳຄັນທີ່ສຸດຄື unlearning ເນາະ, ຄືການກ້າທີ່ຈະຖິ້ມຄວາມເຊື່ອອັນເກົ່າໆ ທີ່ບໍ່ຕອບໂຈດແລ້ວອອກໄປຈາກສະໝອງ ເພື່ອເປີດຮັບສິ່ງໃໝ່ໆທີ່ດີກວ່າ. ຢ່າຢ້ານທີ່ຈະຍອມຮັບວ່າເຮົາຜິດ, ເພາະທຸກຄັ້ງທີ່ເຮົາຍອມຮັບວ່າເຮົາຜິດນັ້ນ ແປວ່າເຮົາກຳລັງສະຫຼາດຂຶ້ນກວ່າແຕ່ກ່ອນແລ້ວ. ໃຜເຄີຍອ່ານໜັງສືເຫຼັ້ມນີ້ ລອງມາຄອມເມັນແລກປ່ຽນກັນເນາະໃນຄລິບນີ້. ຖ້າຫາກມັກຄລິບນີ້ກໍຢ່າລືມກົດຕິດຕາມ, ກົດໄລ, ກົດແຊເນາະ.